ສະບາຍດີ ມື້ນີ້ກະຊິພາມາເບິ່ງຂັ້ນຕອນໃນການຊຸບຜ້າເນາະ. ເຊິ່ງທາງໜ້ານີ້ເນາະ ຜູ້ຍິງກັບຜ້ານີ້ຊິເປັນຜູ້ຂະເດີ ເປັນຜູ້ຂະ ຜູ້ເອົາຄົມເນາະ. ຫຼັງຈາກທີ່ເຮົາແປງໃສ່ດ້າມແລ້ວເນາະ ກະມາຂະເນາະ ຂະລອກເປືອກ ຂະເອົາຄົມເນາະ. ບາງຮ້ານນີ້ເພິ່ນຂະແລ້ວ ແລ້ວກະເພິ່ນຊຸບເລີຍເດ້ ແຕ່ຮ້ານເຮົານີ້ບໍ່ເນາະ. ເປັນຫຍັງ? ເພາະວ່າຄັນເຮົາຊຸບເລີຍ ມັນຊິ ນ້ຳຊຸບມັນຊິບໍ່ງາມເນາະ. ແລ້ວກະເຮົາຊິປັບຄວາມກ້າຂອງເຫຼັກຊິບໍ່ໄດ້ປານໃດເນາະ ເພາະມັນບໍ່ເຫັນນ້ຳຊຸບເດ້. ມັນນ້ຳຊຸບບໍ່ແຈ້ງ. ເຮົາເກຍນີ້ ຄືທາງຫຼັງເປັນຝ່າຍເກຍເນາະ ຄືຂ້າພະເຈົ້າເອງເນາະ ເກຍເພື່ອຊຸບໃຫ້ນ້ຳສີມັນງາມເນາະ. ເກຍແລ້ວຊຸບ ເຮົາກໍປັບນ້ຳສີໄດ້ ຄວາມກ້າ ຄວາມບໍ່ກ້າເນາະ ຄວາມອ່ອນ ຄວາມເທົ່າໃດເຮົາປັບໄດ້ນະ ເພາະນ້ຳສີມັນແຈ້ງ ນ້ຳຊຸບມັນງາມເນາະ. ເປັນຫຍັງຊື້ຜ້າລະພັນບໍ່ເຂົ້າເນາະ. ບາງຮ້ານເຂົາເຮັດ ເຂົາກະເຮັດບໍ່ໄດ້ເອົາໃຈໃສ່ຄືຮ້ານເຮົາເນາະ. ຮ້ານເຮົານີ້ບໍ່ແມ່ນວ່າຮ້ານເອົາໃຈໃສ່ຜູ້ດຽວດອກ ຮ້ານເຮົາເອົາໃຈໃສ່ຢູ່ເນາະ ເອົາໃຈໃສ່ທີ່ສຸດເລີຍ ເພື່ອໃຫ້ລູກຄ້າໄດ້ຊົມໃຊ້ຜ້າທີ່ດີເນາະ. ເມື່ອເຮົາເກຍຜູ້ຂະແລ້ວ ເຮົາກໍມາເກຍເນາະ ຄືວ່າເກຍ ເມື່ອກີ້ເຂົາເອົາມາຊຸບເນາະ ຊຸບມັນກໍປັບນ້ຳໄດ້. ນີ້ກໍຫຼັງຈາກທີ່ເຮົາຊຸບຜ້າເນາະ ກໍມີລູກຄ້າເພິ່ນມາຊື້ຜ້າຢູ່ໜ້າຮ້ານເນາະ. ລູກຄ້າສົ່ງໄປຂີ່ກາຍຮ້ານ ເພິ່ນກໍຍ່າງກັບເຂົ້າມາຊື້ຄືນເນາະ. ເພິ່ນກໍເລືອກຜ້າເອົາສອງດວງເນາະ. ທາງຝ່າຍຂາຍເພິ່ນກໍຂາຍໃຫ້ ຫໍ່ໃຫ້ຮຽບຮ້ອຍເນາະ. ເຮົາຊຸບຜ້າ ກໍມີຄົນລູກຄ້າມາຊື້ຜ້ານຳເນາະ ຢູ່ໜ້າຮ້ານເດີ. ຫຼັງຈາກເຮົາຊຸບຜ້າແລ້ວປຶບເນາະ ມາເບິ່ງນ້ຳຊຸບເນາະ ງາມໆ ແຕ່ລະດວງນີ້ເນາະ ເປັນສີງາມເລີຍນ້ຳຊຸບນີ້. ເມື່ອໄປຝົນໃສ່ຫີນຕື່ມ ແລ້ວກໍພັນໃຫ້ເຂົ້າ ໂອ້ ຄັນຄວາມເຂົ້າຕິດໃຈເນາະ. ບໍ່ເສຍໃຈເດ້ ຊິຊື້ຜ້າດວງ 75 85 ພັນ ໃຊ້ 2-3 ປີເນາະ ຍັງໃຊ້ໄດ້ຢູ່ເນາະ ເພາະວ່າຜ້າມັນດີເນາະ ເອົາເຫຼັກແໜບເຮັດ ເຫຼັກບາຈັກເຮັດ ມັນກໍດີທີ່ສຸດ ຕ້ອງເຫຼັກແຫຼະ ເຫຼັກແໜບເນາະ. ເຮົາທີ່ຜ້ານີ້ເອົາເຫຼັກແໜບເຮັດເບິດຄູ່ດວງຄັກ ໃຊ້ລະຄັກ ຕ່າງຈາກເຮົາຊື້ຜ້າຮ້ານຫວຽດຮ້ານຈີນແນ່ນອນ. ສຳລັບຄລິບນີ້ຂໍຈົບສ່ຳນີ້ເດີ.